ສິ່ງທີ່ແບບໜ້າເບິ່ງໜ້າຊົມກະເປັນຄວາມສະອາດເນາະ, ເນັ້ນຄວາມສະອາດເນາະ ໃນຕາລາງບ້ານເອີຍ ໃນໜ້າບ້ານອີ່ຫຍັງຕ່າງໆເນາະ, ເພິ່ນກະໄດ້ທຳຄວາມສະອາດແບບໂອເຄເລີຍ ພໍ່ແມ່ພີ່ນ້ອງ. ສະບາຍດີ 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 ສະບາຍດີພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ກະມາພົບພໍ້ກັບທີມງານເຮົາເນາະ ສາມຄົນດ້ວຍກັນຄືເກົ່າຄືເດີມ. ມື້ນີ້ເຮົາໄດ້ມາຢູ່ທີ່ຫົວໝູ່ບ້ານຂອງບ້ານໜອງປາດຽວເນາະ. ຮູ້ຈັ່ງໃດວ່າຫົວໝູ່ບ້ານ? ອາດຈະເປັນຫາງ ຫຼື ທາງຂ້າງກໍໄດ້ ເນາະ, ກໍບໍ່ແນ່ໃຈ. ພໍດີວ່າເຮົາຂີ່ລົດມາແລ້ວກໍມາ ໜອງປາດຽວ ມາເຫັນຢູ່ນີ້ນະ ແຊດ ບ້ານໜອງປາແຊດເນາະ. ແຊດນີ້ຄວາມໝາຍກໍຄືດຽວ ແບບດຽວໆຫັ້ນນະ ແບບບໍ່ມີ ບໍ່ຂຶ້ນກັບໃຜ. ແປໃຫ້ຟັງ. ກໍໜອງປາດຽວ ໜອງປາດຽວ ແມ່ນ ວ່າລະແປໃຫ້ຟັງ. ຮະ? ອໍ ເອົາ ຮູ້ແລ້ວ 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 ເຮັດຄືຖາມເລີຍ ເນາະ. ກໍຄືເຮົາເດີນທາງອອກຈາກທາງໃຫຍ່ເຂົ້າມາກໍປະມານເກືອບໆຢູ່ 30 ນາທີເນາະ, ໃຊ້ເວລາ ເພາະວ່າເສັ້ນທາງເຮົາມານີ້ ໂອ້ໂທ້ ແບບທາງນ້ອຍໆເລີຍ. ບໍ່ຄິດວ່າຈະມີບ້ານມີເຮືອນຢູ່ຈຸດນີ້ນະ, ເພາະວ່າເສັ້ນທາງມານີ້ມັນຂ້ອນຂ້າງທີ່ວ່າຈະເຂົ້າປ່າເຂົ້າດົງໄປຫັ້ນແຫຼະເນາະ. ດຽວຈະພາພໍ່ແມ່ພີ່ນ້ອງເນາະ ຮັບຊົມເສັ້ນທາງໄປນຳກັນ ແລ້ວກະຈຶ່ງເຂົ້າໄປເບິ່ງບ້ານເບິ່ງເຮືອນຂອງເພິ່ນ ການດຳລົງຊີວິດຂອງເພິ່ນເນາະ ວ່າເປັນຈັ່ງໃດເນາະ. ໂອເຄ ດຽວເຮົາເຂົ້າໄປເລີຍເນາະ. ນີ້ເນາະ ເຮົາຈະໄດ້ຂ້າມຂົວອູນີ້ໄປ. ປາດໂທ້ ໂອ້ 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 ສຸດຍອດເລີຍພໍ່ແມ່ພີ່ນ້ອງ. ໂອ້ ອັນນີ້ເປັນນ້ຳທາເນາະ ກໍຂ້າມນ້ຳທາ ອັນຕະລາຍເລີຍ ອັນຕະລາຍເລີຍພີ່ນ້ອງເອີຍ. ຮຽບຮ້ອຍ. ເສັ້ນທາງເຮົາມາກະຈະປະມານນີ້ເລີຍພໍ່ແມ່ພີ່ນ້ອງເອີຍ. ໂດຍ ໂອ້ ໂທ້ໆ ເປັນທາງນ້ອຍໆເນາະ ຄິວເນາະ. ແມ່ນ. ລຽບໄປຕາມພູຕາມດອຍ. ນີ້ຄືຈັ່ງຊີ້ນີ້ ໂອ້ ຝົນຕົກໄປບໍ່ໄດ້. ມື່ນສຸດເລີຍເນາະ ຖ້າວ່າຝົນຕົກ. ແມ່ນ. ປ້າ ຂະໜາດຝົນບໍ່ຕົກຍັງເປັນນ້ຳຊຶມຢູ່ເນາະ. ມັນມາ ໄຫຼມາແຕ່ຮ່ອງ. ໂອ້ ປ້າ ທາງນີ້ເປັນລົດມາຈົກ ຫຼືວ່າຈັ່ງໃດ? ຄົນແປງເອົາບໍ່? ທຳອິດໜ້າຈະມີຄົນແປງ ເວົ້າດີ ເນາະ. ແຕ່ວ່າອັນເຫັນເຂົາເຈົ້າອັນແປງໃໝ່ນີ້ແມ່ນລົດດຸດ ຕະກີ້ເຫັນລົດດຸດ ເຂົາເຈົ້າມາດຸດນາ. ໂອ້ ເຂົາເຈົ້າເອົາຂ້າມນ້ຳທາມາ ເພາະວ່ານ້ຳທາມັນແຫ້ງ. ຕອນນີ້ນ້ຳທາເລີ່ມແຫ້ງເນາະ ກໍສາມາດເອົາລົດດຸດ ລົດຫຍັງນັ້ນຂ້າມມາໄດ້. ແມ່ນ. ໂອ້ ໂທ້ໆໆໆ ເສັ້ນທາງພຸ້ນ ມີນ້ຳໄຫຼມາແບບນີ້ ພໍ່ແມ່ພີ່ນ້ອງພຸ້ນ. ອ້າ ໂທ້ ອ້າ ເຂດນີ້ມີນ້ຳຫຼາຍເນາະ. ນີ້ນ້ຳບວກຕົວນີ້. ໂອ້ ນີ້ມີບວກຢູ່ນີ້. ຂະໜາດຍາມແລ້ງເດ້ເນາະ. ແມ່ນ. ໂອ້ ຝົນຕົກນີ້ຄືຊິຢາກຈະໄດ້ໄປເດ້. ແມ່ນ. ລົດຈັກໄປນີ້ ໃຊ້ໂສ້ພຸ້ນແຫຼະເນາະ. ຝົນຕົກນີ້ຍອມເລີຍ ທາງເຂດນີ້ເຮົານະ. ຂອງໃໝ່ເດ້ ເສື້ອອັນດຳເອົາລາວເດ້ ພີ່ນ້ອງເອີຍ ມັກສຸດ. ທາງນີ້ແຮງດີແຮງມັກ. ສາທຸນຳເບົາລາວເດີ. ມາຂັບລົດປະທາງນີ້ເດີ ຕ້ອງການໂຊເຟີດ່ວນ. ດອຍທີ່ວ່າສູງທຸກຄົນ ແລະ ທາງລຸ່ມເປັນນາ ເປັນນາຂອງຊາວບ້ານ. ຫົນທາງເປັນຫົນທາງແບບດິນໂລ້ນ ແລ້ວກໍລົງດອຍແບບສູງສົມຄວນເລີຍ. ໂອ້ ໂທ້ໆໆ ໂອ້ ຍອດເນາະ ຄິວເນາະ. ໃຊ່ ນີ້ບໍ່ແມ່ນວ່າຫັ້ນ. ບ່ອນນີ້ ມັນບໍ່ເອົາໄມ້ກາຍຈັ່ງຊີ້. ເກືອນໄປໝົດເນາະ. ເກືອນໝົດ. ຖ້າບໍ່ມີໄມ້ກາຍນີ້ ເພິ່ນເອົາໄມ້ມາກາຍໄວ້. ສະພານໄມ້ໄຜ່. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ທາງທີມງານຂອງພວກເຮົາກໍມາຮອດໝູ່ບ້ານເປັນທີ່ຮຽບຮ້ອຍເນາະ. ເຂົ້າມາກໍ ໂອ້ໂທ້ ອັນນີ້ເປັນຫົວໝູ່ບ້ານນີ້ ທາງນີ້ຈະເປັນໂຮງຮຽນ. ນີ້ໂຮງຮຽນເພິ່ນເນາະ ຈະມີຢູ່ສອງຫຼັງ ມີອຸ່ງນ້ຳຢ່າງຄັກແນ່. ສ່ວນບ່ອນນີ້ກໍຄືເປັນທາງເຂົ້າໂຮງຮຽນເນາະ. ດຽວມາເບິ່ງຊື່ນຳກັນ ໂຮງຮຽນປະຖົມສົມບູນບ້ານໜອງປາແຊດ ນີ້ເນາະ. ປາໂທ້ ພໍ່ແມ່ພີ່ນ້ອງ ລ້ຽວເຂົ້າໄປເນາະ ພາຍໃນໝູ່ບ້ານກະສະອອນແຮງເນາະ ແບບມັນແບບບໍ່ມີຫຍ້າບໍ່ມີຫຍັງເລີຍ ພໍ່ແມ່ພີ່ນ້ອງ ແບບຂີ້ເຫຍື້ອຂີ້ຫຍັງກໍບໍ່ມີຫັ້ນນະ. ເຮືອນຊານບ້ານຊ່ອງຂອງເພິ່ນກໍຈະຕັ້ງຂຶ້ນປະມານດຽວກັນ ຄ້າຍໆຄືກັນເນາະ ຈະເປັນເຮືອນໄມ້ຍົກພື້ນສ່ວນຫຼາຍເນາະ. ນີ້ເດັກນ້ອຍເພິ່ນກໍນັ່ງຢູ່ນີ້. ສະບາຍດີ ສະບາຍດີ ມິດຈິດ ເພິ່ນອາດຈະບໍ່ລຶ້ງໜ້າລຶ້ງຕາເຮົາເນາະ ພໍ່ແມ່ພີ່ນ້ອງ. ກະສຳລັບໄຟຟ້າທີ່ວ່າເຂົ້າມາເປັນທີ່ຮຽບຮ້ອຍເນາະ ນີ້ ມີໄຟຟ້າເຂົ້າມາ ຄິດວ່າບໍ່ມີໄຟຟ້າ ພໍ່ແມ່ພີ່ນ້ອງ. ສ່ວນບ່ອນນີ້ໜ້າຈະເປັນໂຮງສີເຂົ້າເພິ່ນເນາະ ໃສ່ເປັນຈັກແບບນີ້ເນາະ ສີເຂົ້າ ໜ້າຈະຮັບໃຊ້ພາຍໃນໝູ່ບ້ານ. ໂອ້ ເຮືອນເພິ່ນ ພໍ່ແມ່ພີ່ນ້ອງ ນີ້ເປັນເຮືອນໄມ້ທີ່ວ່າສູງເນາະ ແລ້ວກະອັນນີ້ໜ້າຈະເປັນເຮືອນຄົວຂອງເພິ່ນທີ່ວ່າແຍກອອກມາ. ຕອນນີ້ເຮົາມາກໍເປັນຕອນບ່າຍໆເນາະ ຕອນບ່າຍໆ ແລ້ວກະປະຊາຊົນກະຢູ່ແດ່ບໍ່ຢູ່ແດ່ຫັ້ນນະເນາະ. ເພິ່ນນັ່ງ ສະບາຍດີ. ໂດຍ ແຕ່ກີ້ທາງຄູດອຍເພິ່ນແຈກຂະໜົມກິນນະ. ມື້ນີ້ບໍ່ໄດ້ໄປວຽກເນາະ ມື້ນີ້ເນາະ ບໍ່ໄດ້ໄປ ມື້ຄະລາມາ. ໂອ້ ຖືວ່າຮອດມື້ນີ້ປຶບນີ້ພັກໝົດບ້ານເລີຍ. ອໍ ອັນຂໍຖາມແດ່ ອັນບ້ານເຮົານີ້ອາຊີບນີ້ເຮັດຫຍັງເດ? ກະເຮັດນາສ່ວນຫຼາຍ. ເຮັດນາສ່ວນຫຼາຍເນາະ. ໂອ້ ໃຜກໍເຮັດສວນເຮັດເລີຍ ໃຜກໍເຮັດນ້ອຍໆ ເນາະ ນ້ອຍໆ ເຮັດຜັກເຮັດເສັ້ນຜັກ ປູກຜັກປູກມະເຂືອມະເຂືອ. ອັນເປັນຜັກເປັນຫຍັງນີ້ ເຮົາເຮັດມານີ້ກໍໄດ້ຂາຍອະ? ບໍ່ໄດ້ຂາຍ ມີແຕ່ເຮັດກິນ. ມີແຕ່ເຮັດກິນເນາະ. ບໍ່ມີທາງໄປເນາະ ເພາະວ່າທາງເຮົາມາເນາະ ປາໂທ້ ກ່ອນຊິຮອດເປັນທາງນ້ອຍໆໄດ໋ເນາະ. ໂອ້ ເພິ່ນເຮັດນາ ເປັນຊົນເຜົ່າອີ່ຫຍັງບ້ານເຮົາອະ? ແວນ. ຮະ? ຊົນເຜົ່າແວນ. ຊົນເຜົ່າແວນ. ແວນ. ໂອ້ ຊົນເຜົ່າແວນນີ້ຂຶ້ນກັບເຜົ່າຊົນມັນຫຍັງເດ? ກະມຸແມ່ນນະ? ກະມຸເນາະ ແຕ່ວ່າແຍກອອກມາເປັນແວນເນາະ. ເປັນແວນ ເປັນແວນ ແກວນ ແກວນ ກະມຸແກວນ ແກວນ. ເວົ້າຄືກະມຸທົ່ວໄປກະ ກະມຸແກວນ ກະມຸແກວນ. ແຕ່ວ່າຄຳປາຄຳເວົ້າກໍຄືກັນກະ ຄືກັນ. ອັນອື່ນຊິບໍ່ມີວຽກຫຍັງໄປ ແຕ່ເຂົາຈະໄປຢູ່ເຮືອນລູກເຂີຍຫັ້ນ ແຕ່ງທີ່ເຮືອນນະ. ອໍ ໂດຍ ໂອ້ ໂດຍ ໂດຍ ໄດ້ ຄັນຢາກກິນເຂົ້າ ຄັນຢາກກິນ ໂດຍ ໂດຍ ຕາມສະບາຍເລີຍ. ຂອບໃຈຫຼາຍໆເນີ. ຂອບໃຈຫຼາຍເດີ. ພໍດີທາງນາຍບ້ານເພິ່ນມາຂອບ ເພິ່ນຈະໄປວຽກນະ. ອໍ ປາໂທ້ ເບິ່ງຟືນເນາະ ເຮືອນຫຼັງໃດພຸ້ນ ເຮືອນຫຼັງນີ້ມີສາມກ້ຳ ໜຶ່ງ ສອງ ສາມ ມີແຕ່ຟືນມັນ ທາງນີ້ຄືກັນເນາະນີ້ ມີແຮງ. ອໍ ຟືນ ອັນນີ້ມັນກໍຫຼາຍນີ້ເດ້ ເນາະ. ຢູ່ໃສ? ຢູ່ແຂວງພຸ້ນ. ແມ່ນແຫຼະ ແມ່ນແຫຼະ ຄົນຢູ່ແຂວງ. ໂດຍ ອໍ ຂອບໃຈຫຼາຍໆເນີ. ກະເພິ່ນວ່າເປັນຊົນເຜົ່າແກວນເນາະ ເຊິ່ງວ່າຂຶ້ນຊົນເຜົ່າໃຫຍ່ກໍເປັນຊົນເຜົ່າກຶມຸ ພໍ່ແມ່ພີ່ນ້ອງ. ເຮືອນຂອງຊາວບ້ານເນາະ ກໍຈະຕັ້ງປະມານດຽວກັນ. ເນາະ ພໍ່ແມ່ພີ່ນ້ອງ ທາງຂ້າງໝູ່ບ້ານເນາະ ກໍຈະມີແມ່ນ້ຳທີ່ໄຫຼຜ່ານແບບນີ້ເລີຍ. ສຳລັບຕົວໝູ່ບ້ານກໍຢູ່ທາງນີ້ ແລ້ວກໍທາງນີ້ກໍເປັນນ້ຳເນາະ ນ້ຳທີ່ໄຫຼມາ ຊື່ວ່ານ້ຳຍິມເນາະ ກໍເປັນແຫຼ່ງນ້ຳທີ່ຊາວບ້ານຊົມໃຊ້ເນາະ ບໍ່ວ່າຈະເປັນການອຸປະໂພກບໍລິໂພກຕ່າງໆ ເພິ່ນກໍນຳໃຊ້ນ້ຳນີ້ເປັນຫຼັກເລີຍ ພໍ່ແມ່ພີ່ນ້ອງເນາະ. ທາງນີ້ກໍຈະເປັນຄອກໝູຂອງຊາວບ້ານເພິ່ນ. ບ່ອນລ້ຽງສັດລ້ຽງນັ້ນເນາະ. ໂອ້ ເພິ່ນລ້ຽງສັດລ້ຽງຫຍັງນີ້ ເພິ່ນຂັງໄວ້ ພໍ່ແມ່ພີ່ນ້ອງນີ້ ເປັນຄອກໝູເນາະ. ສົມພໍເຮົາຍ່າງໄປຕາມໝູ່ບ້ານນະ ບໍ່ຄ່ອຍມີຂີ້ສັດ ບໍ່ຄ່ອຍມີມູນສັດເນາະ ຍ້ອນວ່າເພິ່ນກະມີການຂັງເນາະ ຮັກສາຄວາມສະອາດ. ເອົາ ກະອັນນີ້ເປັນເຮືອນຂອງເພິ່ນ ເລົ້າເຂົ້າເນາະ ອັນນີ້ເນາະ ນີ້ ສວນຄົວຂອງເພິ່ນກະ ນີ້ຈະປະມານນີ້ ກະປູກຜັກຫອມຜັກຫຍັງເອົາໄວ້ໃສ່ພາແລງພາງາຍ. ໂອ້ໂທ້ ເຮືອນເພິ່ນເຕັມແຕ່ຟືນ ພໍ່ແມ່ພີ່ນ້ອງເອີຍ. ແລ້ວດຽວເຮົາມາເບິ່ງປ້າຍໝູ່ບ້ານທີ່ເພິ່ນຂຽນຕິດຢູ່ນີ້ເນາະ. ແຂວງຫຼວງນ້ຳທາ ຫ້ອງການສາທາລະນະສຸກເມືອງນາແລເນາະ ບ້ານໜອງປາແຊດ ພໍ່ແມ່ພີ່ນ້ອງ. ໂອ້ ນີ້ ມາຮອດຈຸດນີ້ປຶບນະ ກໍຄືຈະມີທາງແຍກໄປສອງເບື້ອງ ໄປທາງນີ້ກັບໄປທາງນີ້ເນາະ ກໍຈະມີຢູ່ສອງບ່ອນ. ອໍ ດຽວເຮົາເຫັນນ້ຳ ອັນນີ້ແມ່ນບ່ອນໃຊ້ນ້ຳອະ? ແມ່ນເນາະ ນ້ຳກໍອອກອະ. ເພິ່ນເອົາແຕ່ໃສມາເດ້? ຢູ່ນຳຫ້ວຍ ເພິ່ນຕໍ່ທໍ່ລົງມາ. ອໍ ໂດຍ ໂດຍ ນີ້ກະຢູ່ນີ້ເນາະ ພໍ່ແມ່ພີ່ນ້ອງ ນີ້ ເພິ່ນຈະເຮັດເປັນບ່ອນກະຈາຍນ້ຳແບບນີ້ເລີຍນີ້. ໂອ້ ມີອຸງມີຫຍັງເພິ່ນມາໂຕງເອົາໄວ້ເນາະ ເອົາໄວ້ໃຊ້ໄວ້ສອຍນີ້ແຫຼະນີ້. ກໍຄືມັນຈະມີບ່ອນປິດບ່ອນເປີດຢູ່ໃນນີ້ເນາະ ເພິ່ນຕໍ່ມາຕັ້ງແຕ່ພຸ້ນ ພູເຂົາເນາະ ເພິ່ນຕໍ່ມາ. ໂອ້ ໂທ້ໆໆ ຟືນເພິ່ນ ພໍ່ແມ່ພີ່ນ້ອງ ຫຼາຍອີ່ຫຼີເລີຍ. ປາໂທ້ ເບິ່ງເນາະ ພຸ້ນ ໂອ້ ໂທ້ໆໆ ຟືນ ອ່ອນຊອນຄັກ ອ່ອນຊອນແດ່ ເຕັມເລີຍ. ນີ້ເນາະ ພໍ່ແມ່ພີ່ນ້ອງ ກໍຄືມີມອງມີຫຍັງເນາະ ເອົາໄວ້ທຳມາຫາກິນຕາມນ້ຳຫ້ວຍນີ້ແຫຼະເນາະ. ໂອ້ ໃນໂຮງສີເພິ່ນນີ້ ປາໂທ້ ພໍ່ແມ່ພີ່ນ້ອງ ແບບທາງທີ່ເຮົາມານະ ບໍ່ຮູ້ວ່າເພິ່ນເອົາມາໄດ້ຈັ່ງໃດ. ສ່ວນຫຼາຍເດ້ ບ່າວລີ ເນາະ ເຫັນສ່ວນຫຼາຍຢູ່ກອງລ່າງຈະມີໂຮງສີຈັ່ງຊີ້ ເປັນໂຮງສີໄຟຟ້າ. ໂດຍ ສຽບໄຟ ສະບາຍດີ ສະບາຍດີ ເພິ່ນເອົາຫຼານ. ເອົາ ອັນນີ້ບັນທຸກມາຈັ່ງໃດກ່ອນນີ້? ໃສ່ລົດ ຮະ? ໃສ່ລົດຈັກມາ. ໃສ່ລົດຈັກມາ. ໂອ້ ເອົາມາເທື່ອນ້ອຍຕິ? ມ້າງ ມັນຢູ່ແກັດເອົາ ມັນຢູ່ແກັດເອົາ. ໂອ້ ຢູ່ແກັດ ຢູ່ໃນແກັດ ເຂົາເຈົ້າຈະແບບເຮັດເປັນຊິ້ນສ່ວນເນາະ. ໂດຍ ເພິ່ນເອົາລົດຈັກແກ່ມາເລີຍພີ່ນ້ອງ. ປາໂທ້ ມາຮອດພີ້ເນາະ. ອໍ ນີ້ພີ່ນ້ອງ ມີເຄື່ອງໃຊ້ໄຟຟ້າ ສ່ວນຫຼາຍມີເຄື່ອງໃຊ້ໄຟຟ້າ ເພິ່ນໃສ່ລົດຈັກມານຳ. ໂດຍ ແມ່ນແຫຼະ. ກູຄິວເຫັນອັນລົດໄຖນາ ຕະກີ້ຖາມເຂົາເຈົ້າໃນ ບ່າວລີ ເຂົາເຈົ້າວ່າແຍກຊິ້ນສ່ວນມາເລີຍ. ໂອ້ ແຍກຊິ້ນສ່ວນຂ້າມຂົວມາ ແລ້ວກໍມາປະກອບຢູ່ຝັ່ງນີ້. ໂອ້ ໂດຍ ກະອັນນີ້ຈະເປັນຮ້ານຄ້າພາຍໃນໝູ່ບ້ານເນາະ. ນີ້ເພິ່ນຂາຍເຄື່ອງເນາະ ຂອງຄົບຂອງກິນທີ່ວ່າມີຢູ່ນີ້ເນາະ ຂະໜອກຂະໜົມເອີຍເນາະ. ໂອ້ ພຸ້ນ ພໍ່ແມ່ພີ່ນ້ອງເນາະ ກໍຄືຢູ່ພຸ້ນເປັນດອຍເປັນຫຍັງໝົດເລີຍແຫຼະ. ອັນນີ້ຫັ້ນເປັນລົມເນາະ ເປັນພຽງ ເພິ່ນກໍເລີຍມາຕັ້ງຢູ່ນີ້. ໂອ້ ພຸ້ນ ທາງນີ້ໜ້າຈະສຸດບ່ອນນີ້ເນາະ ເປັນຄອກໝູເພິ່ນ. ນີ້ບ່ອນປິດນ້ຳເນາະ ຢູ່ທາງນີ້. ໂອ້ ຕັກນ້ຳເນາະ ມາໃສ່ນ້ຳເປັນຊັກເຄື່ອງຊັກຫຍັງ ໃສ່ຢູ່ນີ້. ເຮັດເປັນຫ້ອງເປັນຫ້ອງເນາະ. ໄມ້ເກືອເປັດ ໄມ້ອັນນັ້ນ ໄມ້ຊາງເນາະ ໄມ້ຊາງ. ແຕ່ວ່າອັນທາງຝັ່ງໄທຈະເອີ້ນເປັນໄມ້ຫຍັງກໍ ໄມ້ ໄມ້ໄຜ່ ໄມ້ໄຜ່ເນາະ ກໍເປັນ ຢູ່ບ້ານເຮົາເອີ້ນເປັນໄມ້ຊາງ ຈະແຍກຊະນິດອອກໄປ. ໂຕນີ້ໄມ້ໃຫຍ່ເຕີບ ເຂົາເຈົ້າມາເຮັດເປັນປ່ອງເປັນປ່ອງ. ຫ້ອງນີ້ເກືອເປັດ ຫ້ອງນີ້ເກືອໄກ່ ເກືອໝູ ເກືອໝາ. ອັນສະແດງວ່າເພິ່ນບໍ່ລ້ຽງໝາເນາະ. ແມ່ນ ບໍ່ມີເຂົາພີ່ນ້ອງ. ໂອ້ ບ່າວລີຮູ້ດີໄດ້ ດົມຊື່ໆຍັງຮູ້ເລີຍ. ໃຊ້ຄວາມສາມາດສະເພາະຕົວໃນການດົມກິ່ນ. ອໍ ໂທ້ ເຮືອນຫຼັງນີ້ ນີ້ ເຫັນບໍ່ ອັນນີ້ຈົບ ອັນນັ້ນໃດ ຈົບວິສະວະໃດ. ປາໂທ້ ໂບກເຮືອນເດ້ ສາບເຮືອນເດ້ພີ່ນ້ອງ. ກໍໜ້າຈະແບບ ໂອ້ ເພິ່ນສາບຕິດອັນເສົາໄມ້ນີ້ເນາະ. ນີ້ ກໍ່ບໍ່ງາມລະໂບກງາມ. ເສົາໄມ້ ໂບກບໍ່ງາມລະທາສີ. ແມ່ນ ທາສີບໍ່ງາມ ທັບຖິ້ມ. ທາສີບໍ່ງາມລະປ່ຽນສີພໍ່ເອີຍ ປ່ຽນສີໃໝ່ບໍ່ຖືກໃຈລະທັບຖິ້ມ. ເພິ່ນຟືນ ເພິ່ນອອນຊອນແຕ່ຟືນເຕັມເນາະ. ຫຼາຍແຕ່ຟືນເນາະ. ໂອ້ ເຫັນໝົດ ໄປໃສກໍເຫັນແຕ່ຟືນ. ແມ່ນ ທຸກຫຼັງຄາເຮືອນ. ປ້າ ທີ່ສຳຄັນເນາະ ແບບຕາລາງເພິ່ນເນາະ ແບບໜ້າບ້ານເພິ່ນນະ ແບບ ແມ່ນ ແບບສະອາດໂທ້ ພໍ່ແມ່ພີ່ນ້ອງ ແບບແປນ ບໍ່ມີຫຍ້າ ບໍ່ມີຫຍັງເນາະ. ແລ້ວກໍການເກັບຂີ້ເຫຍື້ອຂີ້ຫຍັງກະໂອເຄຢູ່. ແມ່ນບໍ່ ແມ່ນບໍ່ລະ ຄົນມີເພງ. ໂອ້ ເພິ່ນເຮັດອັນນ່າ ຍູ້ກວາດເນາະ. ສະບາຍດີ ສະບາຍດີ. ແກງຢູ່ກວາດ ແກງໄມ້ກ້ອຍພີ່ນ້ອງ. ເພິ່ນໃຊ້ເປັນດອກແຄມເນາະ. ແກງນ້ຳ ແລ້ວກໍເອົາເກືອຫວາຍມາຜັກ. ອີພໍ່ແປງຂາຍບໍ່ນີ້? ຂາຍບໍ່? ບໍ່ຂາຍ. ແປງໄວ້ໃຊ້ເນາະ. ເຮັດໄວ້ໃຊ້. ເອົາ ອັນນີ້ໃສ່ເຮັດຫຍັງກ່ອນນີ້? ຕີເຫຼັກ ຕີພ້າ ຕີມີດນີ້ຫວາ? ບ່າວລີ ອັນນີ້ແມ່ນໂອ້ນີ້. ປ້າ ອັນນີ້ແມ່ນ ກົງຈັກຫຍັງໂອ້ນີ້? ບໍ່ຮູ້ນະ. ສະເຕີລົດຈັກ. ແມ່ນແຫຼະ. ບໍ່ຮູ້ສະເຕີຫຍັງ. ຄ້າຍໆກັບສະເຕີລົດຈັກ ແຕ່ວ່າມັນໃຫຍ່ເນາະ. ໜ້າຈະເປັນໃຊ້ສຳລັບເກາະໂສ້ລົດໃຫຍ່ບໍ່? ລົດຈົກບໍ່ນີ້? ໂອ້ ມາເຫັນນະ ຫ້ອງເດີກໍມາເຫັນນະ. ເອົ້າ ຊັ້ນຄືວ່າໄດ້ມາຈັ່ງຊີ້? ໄປເອົາໃສມາ? ແຂວງຫວາ? ໄປເອົາແຕ່ແຂວງພຸ້ນ. ອັນນີ້ນີ້ໄດ້ໄປຮຽນເຮັດ ຫຼືວ່າຫັດເປັນເອງອະ? ຫັດເປັນເຮັດ. ເບິ່ງເຂົາເຈົ້າເຮັດແລ້ວກໍມາເຮັດເນາະ. ອໍ ຄັກໆ ສອນໃຫ້ລູກແດ່ກໍໄດ້ຕິ? ໄດ້ໂອ້. ເຮົາຊິສ້າງບໍ່ກູຄິວ? ເອີ ເພິ່ນເບິ່ງກໍຍັງສ້າງນີ້ ເນາະ. ອັນນີ້ຖ້າເພິ່ນສອນກໍເປັນຢູ່ເນາະ. ລະດັບບ່າວລີສະຫຍາມເນາະ. ສ້າງ ແຕ່ວ່າມັນຊິໃຊ້ດີບໍ່ດີບໍ່ຮູ້ແຫຼະເນາະ. ສ້າງຢູ່ເນາະ. ອໍ ບ່ອນນີ້ ສາມມື້ໂຫຼຫຼັງອອກບໍ່ໄດ້ ບໍ່ໄດ້. ບ່ອນນີ້ໜ້າຈະເປັນບ່ອນເພິ່ນໄວ້ຕີພ້າຕີຫຍັງເນາະ ມີເຕົາໄຟຢູ່ນີ້ເນາະ. ເອົາ ຊັ້ນອັນນີ້ດູ ຄືເຮັດເປັນຮາງນີ້ ແມ່ນຫຍັງອັນນີ້? ນີ້ ຮາງງົວ ໃສ່ນ້ຳ ໃສ່ນ້ຳສົ້ມ. ອໍ ບ່ອນໃສ່ນ້ຳ ໃສ່ເຫຼັກອະ. ອໍ ເວລາເອົາເຫຼັກເຜົາໄຟແລ້ວມາຕີ ຕີແລ້ວເອົາໄປຈຸບນ້ຳ. ຮາງໃສ່ນ້ຳພີ່ນ້ອງ. ໂອ້ ໂທ້ໆໆ ໂດຍໆ ເອົາ ຂອບໃຈຫຼາຍເດີເນາະ. ກໍຈະປະມານນີ້ພໍ່ແມ່ພີ່ນ້ອງ ສຳລັບບ້ານເຮືອນຂອງເພິ່ນເນາະ. ນີ້ ໂອ້ ແບບສິ່ງທີ່ແບບໜ້າເບິ່ງໜ້າຊົມກະເປັນຄວາມສະອາດເນາະ ເນັ້ນຄວາມສະອາດເນາະ ໃນຕາລາງບ້ານເອີຍ ໃນໜ້າບ້ານອີ່ຫຍັງຕ່າງໆເນາະ ເພິ່ນກະໄດ້ທຳຄວາມສະອາດແບບໂອເຄເລີຍພໍ່ແມ່ພີ່ນ້ອງ. ອັນນີ້ກໍເປັນລົກໄກ່ຂອງເພິ່ນ ມີໄກ່ແມ່ຟັກຢູ່ເນາະ. ໂອ້ ນີ້ພໍ່ແມ່ພີ່ນ້ອງ ດຽວຈະພາຍ່າງເລາະເຂົ້າໄປແຕ່ລະບ່ອນແຕ່ລະທີ່ເນາະ. ໂອ້ ອັນນີ້ເປັນຄົກເນາະ ຄົກທີ່ເພິ່ນໃສ່ຕຳເຂົ້າຕຳຫຍັງນີ້. ອັນນີ້ເປັນດ້າມມັນ ດ້າມຈັບເນາະ ກໍຄືຊົນເຜົ່າເພິ່ນຢູ່ບ້ານນີ້ນະ ເພິ່ນຈະເຮັດອາຊີບເປັນເຮັດໄຮ່ເຮັດນາເນາະ ກະຖືວ່າອຸດົມສົມບູນເນາະ. ສັງເກດເບິ່ງເຮືອນຊານບ້ານຊ່ອງເພິ່ນກະບໍ່ຄ່ອນຂ້າງມີຄອບຄົວທີ່ທຸກຍາກເນາະ. ກະດີໃຈທີ່ວ່າທາງບ້ານເພິ່ນຫັ້ນມີອາຊີບວຽກເຮັດງານທຳ ຫຼືວ່າຫາລ້ຽງຄອບຄົວໄດ້ແບບລະດັບໜຶ່ງເນາະ. ໂອ້ໂທ້ ພໍ່ແມ່ພີ່ນ້ອງອອນຊອນ ອັນນີ້ກໍມີໂຮງສີອີກເນາະ. ນີ້ໂຮງສີ ເຊະ ເຊະ ເຊະ. ໂອ້ ໝາ ພໍ່ແມ່ພີ່ນ້ອງ ໝາມາຕ້ອນຮັບ. ໂອ້ ດູ ປ້າດ ດິນບລັອກນີ້ເພິ່ນເອົາມາໄດ້ຈັ່ງໃດ ພໍ່ແມ່ພີ່ນ້ອງ? ທາງນີ້ເພິ່ນກໍກຳລັງຊັກເຄື່ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແທ້ບໍ່ລູກ? ຊັກເຄື່ອງຊັກຂອງມາເປະນ້ຳ ຍັງບໍ່ພໍຕື່ມ ຍັງມີຄຸຕື່ມພີ່ນ້ອງເນາະ. ອັນນີ້ເອົາໄປກິນນະ ຫຼືວ່າແນວໃດເດ້? ໄປກິນ. ອໍ ບໍ່ໄດ້ຕົ້ມອະ? ບໍ່ຕົ້ມເລີຍ. ເອົາໄປ ນ້ຳຫ້ວຍບໍ່? ອັນໂຕມານີ້ເປັນນ້ຳຫ້ວຍ. ອໍ ນ້ຳບໍລິສຸດເນາະ ມາຈາກທຳມະຊາດລ້ວນ ໆ. ໂດຍ. ປ້າດໂທ້ ເຮືອນຊານບ້ານຊ່ອງເຂດນີ້ ພໍ່ແມ່ພີ່ນ້ອງ ແບບຢູ່ຕິດໆໆກັນໄປເລີຍ. ກໍຄືຫຼັງຄາແຕ່ລະຫຼັງກໍມີຟືນມີຫຍັງແບບເຕັມທີ່ເນາະ ເອົາໄວ້ໃຊ້ໄວ້ຫຍັງເນາະ ເປັນເຊື້ອເພີງໃນການແຕ່ງຄົບແຕ່ງກິນ ໜຶ້ງເຂົ້າໜຶ້ງນ້ຳເນາະ. ກະໂອເຄເນາະ ພໍ່ແມ່ພີ່ນ້ອງ ອັນນີ້ເຮົາກະ ຈັກໂມງ ໄດ້ເຂົ້າມາເນາະ ຣີວິວໝູ່ບ້ານ ບ້ານໜອງປາແຊດ ພໍ່ແມ່ພີ່ນ້ອງ ກໍຄືຢູ່ທີ່ເມືອງນາແລ ແຂວງຫຼວງນ້ຳທາເນາະ. ໂດຍ. ແລ້ວກະມາເຫັນບ້ານເຮືອນຂອງປະຊາຊົນຢູ່ເຂດນີ້ກໍ ໂອ້ ເປັນເອກະລັກ ພໍ່ແມ່ພີ່ນ້ອງ ແບບເປັນເຮືອນຮ້າງເນາະ ຍົກພື້ນ ແລ້ວກໍສ່ວນຫຼາຍກໍຈະເປັນເຮືອນໄມ້ນີ້ແຫຼະເນາະ ຕາມວັດທະນະທຳເພິ່ນທີ່ໄດ້ດຳລົງຊີວິດມາຕັ້ງແຕ່ດຶກດຳບັນເນາະ ເພິ່ນກໍສ້າງເຮືອນແບບນີ້ມານະ. ກະມາເຖິງປັດຈຸບັນນີ້ກໍ ຖ້າຫາກວ່າຄອບຄົວໃດມີເງື່ອນໄຂ ເພິ່ນກໍສ້າງເປັນເຮືອນຖາວອນ ເປັນເຮືອນກໍ່ເຮືອນຫຍັງນີ້ແຫຼະເນາະ. ແຕ່ເຮົາກໍຍັງງົງວ່າ ປ້າ ເພິ່ນຂົນກະເບື້ອງມາຫຍັງຈະນີ້ມານະ ຂົນມາໄດ້ຈັ່ງໃດ ເພາະວ່າເສັ້ນທາງທີ່ເຮົາມານີ້ ໂອ້ໂທ້ ສຸດໃຈ ພໍ່ແມ່ພີ່ນ້ອງ. ກະເຮົາມາຖາມຕາມຊາວບ້ານເພິ່ນ ເພິ່ນກະວ່າບາງສິ່ງບາງຢ່າງຫັ້ນນະ ສ່ວນຫຼາຍເລີຍແຫຼະ ພໍ່ແມ່ພີ່ນ້ອງ ຄືວ່າເປັນລົດໄຖ ແລ້ວກະລົດຈັກ ໂຮງສີເນາະ ໂຮງສີ ແລ້ວກໍກະເບື້ອງອີ່ຫຍັງນະ ເພິ່ນໃຊ້ເປັນລົດຈັກທີ່ຂົນມາ ຂົນມາເທື່ອລະເລັກເທື່ອລະໜ້ອຍຫັ້ນນະ. ໂຫດເນາະ. ຄືຈັ່ງລົດໄຖກໍຂົນມາເທື່ອລະເລັກເທື່ອລະໜ້ອຍມາ ກໍມາປະກອບເອົາກັບໂຮງສີຄືກັນ ເພາະວ່າເພິ່ນໃຊ້ແກັດມານະ ກໍຈະໃຊ້ລົດຈັກໃນການບັນທຸກມາເນາະ. ກໍ ໂອ້ ສົມຄວນເນາະ ຄູຄິວເນາະ. ສົມຄວນແທ້. ເຮົາຂີ່ມາ ເອົາຊີວິດສັງຂານເຮົາມາຍັງລຳບາກເນາະ. ແມ່ນ. ເພິ່ນໄປແກະກະເບື້ອງ ຄິດເບິ່ງແມ່ ເອົາກະເບື້ອງໃສ່ລົດໄຖຈັກ ເອົາອັນໂຮງສີເປັນແກັດໃສ່ລົດຈັກ ປາດໂທ້. ແມ່ນ. ແລ້ວກໍແຕ່ກີ້ສັງເກດເຫັນດິນບລັອກຫັ້ນນະ ບໍ່ຮູ້ວ່າເພິ່ນເຮັດແນວໃດເອົາມາເນາະ. ອັນນັ້ນ ອັນແຕ່ກີ້ທາງນາຍບ້ານເພິ່ນວ່າ ຍາມນີ້ອັນ ເຂົາເຈົ້າຈະເອົາລົດໃຫຍ່ເຂົ້າມາ ກໍຄືເຂົາເຈົ້າຈະຂ້າມນ້ຳທາມາ. ໂອ້. ເພາະວ່ານ້ຳທາມັນມີບ່ອນທີ່ມັນນ້ອຍແດ່. ໂດຍ. ເຂົາເຈົ້າເອົາລົດໃຫຍ່ເຂົ້າມາ ມາແກະເຂົ້າໂພດ. ອໍ ໂດຍ. ເພາະວ່າຊາວບ້ານເຮົາເຮັດເຂົ້າໂພດເດ້. ໂດຍ. ແລ້ວກໍເຂົາເຈົ້າກໍເລີຍຕິດຕໍ່ກັນໃຫ້ເອົາມາໃຫ້. ອໍ. ພາກັນເອົາລົດຈັກຕາງກໍ ໂອ້ ຍອມເດີ. ເນາະ ກະໝູ່ບ້ານນີ້ຫັ້ນເປັນຊົນເຜົ່ານ້ອຍ ຊົນເຜົ່າແກວນເນາະ ແກວນຕາມທີ່ເຮົາສອບຖາມເນາະ ແລ້ວກໍ ກະມຸແກວນ. ກະມຸແກວນເນາະ ກະຊິວ່າແນວໃດ ຢູ່ລາວເຮົາມັນມີຢູ່ສາມເຜົ່າຊົນໃຫຍ່ເນາະ. ສາມເຜົ່າຊົນໃຫຍ່ ແລ້ວກະ ສາມຊົນເຜົ່າ 49 ເຜົ່າຊົນ ເນາະ. ສີ່ກຸ່ມໝວດພາສາ. ສີ່ໝວດພາສາ. ສີ່ໝວດພາສາ. ມັນມີຢູ່ສາມຊົນເຜົ່າ 49 ເຜົ່າຊົນ ແລ້ວກະສີ່ກຸ່ມໝວດພາສາ. ອໍ ໂອ້ ຈົບອັນວັດທະນະທຳໂລດ. ສຸດຍອດເລີຍ ຄູດອຍ ລະອຽດຍິບເລີຍ. ຖ້າວ່າຢາກຮູ້ຂໍ້ມູນອີ່ຫຍັງນີ້ ບໍ່ຈຳເປັນເຂົ້າ Google ພໍ່ແມ່ພີ່ນ້ອງ ກັບບ່າວລີກັບຄູຄິວນີ້ ກໍຈັ່ງວ່າ ຖາມເລີຍ ຖາມໂດຍກົງເລີຍ. ພວກເຮົາສອງຄົນໄປໃສກໍບໍ່ຢ້ານນະພີ່ນ້ອງ ສັນຍານໃນປັດຈຸບັນນີ້ບໍ່ມີອິນເຕີເນັດເດ້. ແມ່ນ. ແຕ່ວ່າຮູ້ໝົດທຸກຢ່າງ ຄື ແມ່ນ ຄູດອຍເປັນກວ່າ Google ນະ. ເກີນໄປ. ບໍ່ມີອິນເຕີເນັດ. ອິນເຕີເນັດຫາຍກິບ. ແຕ່ວ່າຂໍ້ມູນນີ້ ຂຶ້ນເປັນປຸ່ມເປົາເລີຍເນາະ. ໄມ່ມີບໍລິການ. ຂຶ້ນເປັນປຸ່ມເປົາເລີຍ ພໍ່ແມ່ພີ່ນ້ອງເນາະ. ກະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ກໍຄືເປັນໝູ່ບ້ານປາໜອງແຊດເນາະ ຄູດອຍວ່າຕະກີ້ເນາະ ໜອງປາແຊດ. ໜອງປາແຊດ ໜອງປາດຽວ. ກະເປັນຊົນເຜົ່າກະມຸ ພໍ່ແມ່ພີ່ນ້ອງ ມາເບິ່ງເຮືອນຊານບ້ານຊ່ອງເພິ່ນກະ ໂອ້ ປະທັບໃຈສິ່ງໜຶ່ງກະຄວາມສະອາດຂອງເພິ່ນເນາະ ແບບເຮືອນຊານບ້ານຊ່ອງແຕ່ລະຫຼັງຫັ້ນນະ ເປັນສັດເປັນສ່ວນ ເປັນຟືນເປັນຫຍັງກະເຮັດເປັນກອງເປັນຖັນດີໆ ແລ້ວກໍຕາລ່າງໜ້າບ້ານກະຖືວ່າບໍ່ມີຂີ້ເຫຍື້ອເລີຍ ແລ້ວກະເພິ່ນກໍກວາດແບບ ໂອ້ ຄັກ ພໍ່ແມ່ພີ່ນ້ອງ ບໍ່ມີຫຍ້າ ບໍ່ມີອີ່ຫຍັງຫັ້ນນະເນາະ. ກະສ່ຳນີ້ ພໍ່ແມ່ພີ່ນ້ອງ ເຮົາມາອັບເດດໃຫ້ພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ. ຖ້າ ທ້າຍນີ້ກະບ່າວລີກັບທີມງານກະຕ້ອງຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ເນາະ ຂໍຕົວລາໄປກ່ອນ ແລ້ວພົບກັນໃໝ່ເນາະ. ສະບາຍດີ ສະບາຍດີ ສະບາຍດີ.